ມາເບິ່ງວິທີຂ້ອຍຫຸງເຂົ້າໜຽວພວກເຈົ້າ. ຫຸງເຂົ້າໜຽວຄືກັບໜຶ້ງເຂົ້າໜຽວຫັ້ນແຫຼະ ແຕ່ວ່າເອົາມາໃສ່ໝໍ້. ພວກເຈົ້າກໍມາລ້າງນ້ຳ ລ້າງໃຫ້ມັນສະອາດ ລ້າງສອງນ້ຳສາມນ້ຳກໍແລ້ວແຕ່ພວກເຈົ້າຊິລ້າງເນາະ. ຂ້ອຍເອົານ້ຳແລກມັນໄປຫົດນ້ຳຜັກ ບໍ່ໄດ້ເຮັດໃຫ້ພວກເຈົ້າເບິ່ງ. ອັນນີ້ກໍມາລ້າງນ້ຳທີສອງ ລ້າງນ້ຳທີສາມ ລ້າງອອກໃຫ້ມັນສະອາດ. ແລ້ວຂ້ອຍກໍໄປຕົ້ມນ້ຳຮ້ອນ ຕົ້ມນ້ຳຮ້ອນຟົດໆ ແລ້ວຂ້ອຍກໍເອົາມາໃສ່ເຂົ້າໜຽວນີ້ນະ ບໍ່ຕ້ອງໄປແຊ່ໃຫ້ມັນຍາກ ເອົາມາອັນນັ້ນ ເອົາໃສ່ພໍໃຫ້ມັນພໍກັບເຂົ້າຫັ້ນນະ ພວກເຈົ້າເຫັນບໍ່? ບໍ່ໄດ້ໃສ່ຫຼາຍເດ້ ບໍ່ຄືເຮົາຫຸງເຂົ້າເດ້ ເອົາໃສ່ພໍໃຫ້ມັນເລຍໆກັບເຂົ້າຫັ້ນນະ ນ້ຳຫັ້ນນະ. ແລ້ວບັດນີ້ກໍເອົາໄປຫຸງ ເອົາໄປຫຸງໃສ່ໝໍ້ນີ້. ຂ້ອຍບໍ່ຮູ້ວ່າໝໍ້ບ້ານພວກເຈົ້າມັນຊິເຮັດໄດ້ບໍ່ ແຕ່ວ່າໝໍ້ນີ້ນີ້ ຂ້ອຍຊື້ມາຈາກ Costco ລາຄາປະມານ 100 ໜຶ່ງນີ້ແຫຼະ. ແລ້ວເຮົາກໍມາກົດເມນູຫັ້ນ ອັນນັ້ນນະ ທຳມະດາ quick ຫັ້ນ ຂ້ອຍຫຸງເຂົ້າທຳມະດາ ມັນຄືເຮັດເຂົ້າປຽກເຂົ້າເປີກມັນກໍໄດ້ ເຫັນບໍ່? ເຂົ້າ brown ກໍໄດ້ slow cook ຫັ້ນກໍໄດ້. ວັນນີ້ຂ້ອຍມາໃສ່ steam ຫັ້ນ ໃສ່ steam ຫັ້ນ 30 ນາທີຫັ້ນນະ ແລ້ວກໍມາກົດ start ຫັ້ນ ກົດ start ບັດນີ້ຮອດເວລາ 30 ນາທີຜ່ານໄປແລ້ວມັນສຸກແລ້ວມັນກໍຊິ automatic ເຂົ້າເປັນ warm ເລີຍ keep warm ແປວ່າອຸ່ນໄວ້ ແປວ່າມັນສຸກແລ້ວນີ້ນະ. ນີ້ມັນກໍໜຽວຕຶງໆຢູ່ນີ້ເດ້ເຈົ້າ ມັນບໍ່ໄດ້ເປັນນ້ຳແຊະໆເດ້. ແລ້ວມັນກໍອ່ອນ ມັນກໍນຸ້ມອີກເດ້ພວກເຈົ້າ. ອັນນັ້ນ ອັນນີ້ເອົາເຮັດເຂົ້າໜຽວມະມ່ວງ ຫຼືວ່າເຮັດເຂົ້າຈີ່ຫັ້ນນະ ຊິແຊບ ເພາະວ່າມັນອ່ອນ ມັນອ່ອນໄດ້ດົນວ່າຊັ້ນຊະ. ຖ້າເຮົາໜຶ້ງເອົາຫັ້ນ ມັນຍັງບໍ່ໄດ້ອ່ອນດົນເດ້. ອັນນີ້ນີ້ເຮົາຄ້າຍໆເຮົາມາຕົ້ມໃສ່ກັບນ້ຳເລີຍເນາະ. ອັນນີ້ຂ້ອຍກໍຊິເອົາມາເຮັດເຂົ້າໜຽວມະມ່ວງ ເພາະວ່າຄິດຢາກເຫັນໝາກມ່ວງຫຼາຍຢູ່ບ້ານນີ້ ຊື້ມາແລ້ວມັນສຸກຫຼາຍ ແລ້ວກໍເລີຍຄິດຢາກກິນເຂົ້າໜຽວມະມ່ວງ. ຂ້ອຍກໍເລີຍມາເຮັດເຂົ້າໜຽວ ເພາະວ່າບໍ່ໄດ້ແຊ່ ບໍ່ໄດ້ເຊີຫຍັງເດ້ເນາະ ກໍເລີຍມາເຮັດແບບນີ້ເອົາ. ເພາະວ່າຂ້ອຍກໍເຄີຍເຮັດຫຼາຍເທື່ອລະ ແຕ່ວ່າຂ້ອຍເຮັດອັນນີ້ນີ້ ອັນນັ້ນ ລູກຂ້ອຍ ລາວກໍຢາກເຮັດຄືກັນ ລາວ ລາງເທື່ອລາວກໍວ່າ ໂອ້ຍ ບໍ່ໄດ້ຫຸງ ບໍ່ໄດ້ໝ່າເຂົ້າເທື່ອວ່າຊັ້ນ. ບໍ່ໄດ້ໝ່າເຂົ້າ ກໍເຮັດວິທີນີ້ ເຮັດວິທີນີ້. ຂ້ອຍກໍເອົານ້ຳຕານຫັ້ນໃສ່ສອງບ່ວງ ສອງບ່ວງຫັ້ນຍັງບໍ່ຫວານເດ້ພວກເຈົ້າ. ຂ້ອຍໄດ້ຕື່ມອີກປະມານອີກສອງບ່ວງ. ອັນນັ້ນ ຖ້າຜູ້ໃດວ່າມັກຫວານຫຼາຍ ແຮ່ງຊິໄດ້ຕື່ມຫຼາຍ ເພາະວ່າສີ່ບ່ວງນີ້ກໍຫວານໜ້ອຍໜຶ່ງວ່າຊັ້ນຊະ ບໍ່ຫວານຫຼາຍ. ອັນນີ້ໝາກພ້າວຂ້ອຍກໍບໍ່ໄດ້ໄປເອາະໄປແອະຫຍັງດອກ ຂ້ອຍກໍເລີຍເປີດມາໃສ່ໂລດ. ເພາະເຂົ້າຫັ້ນກໍຍັງຮ້ອນຢູ່. ຂ້ອຍກໍຊິໃສ່ແຕ່ເຄິ່ງດຽວຫັ້ນພວກເຈົ້າ ເພາະວ່າເຂົ້າຂ້ອຍກໍໜ້ອຍດຽວ. ຂ້ອຍມີແຕ່ຫຸງແຕ່ຈອກດຽວໜຶ່ງນະ ອັນນັ້ນ ເຂົ້າໜຽວຫັ້ນນະ ຂ້ອຍເຮັດແຕ່ຈອກດຽວ ຂ້ອຍກໍເລີຍເອົາໃສ່ເຄິ່ງໜຶ່ງ. ຢ້ານໃສ່ຫຼາຍມັນຊິແຊບຫຼາຍ ມັນແຮ່ງຊິກິນຫຼາຍເນາະ. ອັນນີ້ມັນກໍແຮ່ງບໍ່ຕຸ້ຍຢູ່ລະ. ກໍຄົນໄປໃຫ້ມັນເຂົ້າອັນນັ້ນ ນ້ຳໝາກພ້າວກັບເຂົ້າໃຫ້ມັນເຂົ້າກັນພຸ້ນແຫຼະ. ຄົນໄປຄົນມາຢູ່ຫັ້ນແຫຼະ. ລົດຊາດຂອງຂ້ອຍກໍອອກມາເຄັມໆ ຫວານໆ ເດ້ພວກເຈົ້າ. ບັດນີ້ກໍກິນໃສ່ກັບບັກມ່ວງຫວານໆ ມັນກໍເລີຍນົວໆ ເຂົ້າໄປພ້ອມເນາະ. ກໍນັ້ນແຫຼະ ອັນນັ້ນເພິ່ນບອກ ເພິ່ນຮ້ອງຫຍັງເກາະ ນຽນ ມັນວ່ານຽນ ເຂົ້າໜຽວມະມ່ວງ. ເອົາ ກໍຄົນໄປດົນເຕີບ ແລ້ວຄ່ອຍໆ ອັນນັ້ນ ຄ່ອຍໆ ຄ່ອຍເອົາວ່າຊັ້ນຊະ. ອັນນີ້ແບບທີ່ວ່າເຮັດມາໃນ 30 ນາທີນີ້ ເຮົາກໍໄດ້ກິນລະ. ກິນຮ້ອນໆ ໃໝ່ໆ ສົດໆ ແຊບໆ ອັນນີ້ກໍໄດ້ເປັນຈັ່ງຊັ້ນແຫຼະ. ແລ້ວຂ້ອຍກໍຊິໄປເອົາເຂົ້າໄວ້ຄືນ ເອົາເຂົ້າໃສ່ໝໍ້ໄວ້ຄືນ ແລ້ວກໍ keep it warm. ຂ້ອຍກໍຊິມາປາດບັກມ່ວງບັດນີ້. ບັກມ່ວງຂ້ອຍກໍມີຫຼາຍໜ່ວຍຢູ່ ຂ້ອຍກໍຊິມາປາດຈັກສອງໜ່ວຍກ່ອນ. ກິນມັນຄືວ່າ ໂອ້ ບໍ່ໄດ້ກິນດົນລະ ເຂົ້າໜຽວມະມ່ວງນີ້ກໍໄດ້. ນັ້ນນະ ຂ້ອຍກໍປາດອັນນີ້ແບບນີ້ແຫຼະ. ເຄີຍຮຽນມາກັບແມ່ດົມ ແມ່ດົມ ໜໍ່ຄຳ ເພິ່ນສອນໃຫ້ປາດບັກມ່ວງແບບນີ້ເດ້. ອັນນັ້ນກໍໄດ້ສອງບົດຮຽນ ສາມບົດຮຽນຈາກເພິ່ນ ກັບແຈ່ວກະປິ ແຊບໆ ບໍ່ໄດ້ເຮັດດົນລະ. ບໍ່ມີໝາກເຂືອ ຖ້າມັນມີໝາກເຂືອນີ້ ເຮັດແຈ່ວກະປິ ເພິ່ນສອນມານີ້ ໂອ້ຍ ແຊບ ແຊບເວີ. ກໍວ່າ ກໍຈັ່ງຊີ້ແຫຼະພວກເຈົ້າ ເຂົ້າໜຽວມະມ່ວງຂອງຂ້ອຍ ງ່າຍໆ ສະບາຍໆ ໄວໆ ທັນໃຈ. ອັນນັ້ນ ບໍ່ໄດ້ຖ້າເປັນມື້ ຊິມາໝ່າເຂົ້າໃຫ້ມັນຍາກເນາະ. ໝ່າເຂົ້າກໍທຳມະດາ ເພິ່ນກໍວ່າ ໂອ້ 2-3 ຊົ່ວໂມງ ມັນກໍແລ້ວແຕ່ເນາະ ເຂົ້າ ຖ້າເຂົ້າໃໝ່ນີ້ ຊົ່ວໂມງດຽວມັນກໍໜຽນລະ. ກໍໃນກໍໜຽນລະ. ອັນນີ້ນັ້ນ ຂ້ອຍ 30 ນາທີແມ່ນ ອັນນັ້ນ ລຽບຮ້ອຍ ໄດ້ກິນໂລດ. ກໍຈັດໃຫ້ມັນງາມໜ້ອຍໜຶ່ງເນາະ ມັນກໍຊິເປັນຕາແຊບ. ເອົານ້ຳບັກງາ ງາດຳງາຂາວໃສ່ພ້ອມ ໃຫ້ມັນມີສີສັນ. ກໍອອກມາກໍເປັນປະມານນີ້ລະ. ແລ້ວກໍນັ້ນ ເອົານ້ຳໝາກພ້າວເຖິກ ອັນນັ້ນ ມາເຕີມໃສ່ອີກໜ້ອຍໜຶ່ງ ເພື່ອໃຫ້ມັນຄື. ໄປຈັ່ງຊີ້ແຫຼະພວກເຈົ້າ. ກໍແປວ່າເປັນອັນວ່າຈົບພິທີ ອັນທີ່ວ່າຂ້ອຍເຮັດເຂົ້າໜຽວມະມ່ວງ. ໂອ້ ບໍ່ໄດ້ຖືກເດ້ນີ້ ໄປຊື້ເຂົ້ານີ້ ບໍ່ແມ່ນ 10 ດອນພຸ້ນບໍ? ອັນນັ້ນ ໝາກມ່ວງກໍຄ້າຍໆໜ່ວຍໜຶ່ງກັບເຂົ້າໜຽວໜ້ອຍດຽວນະ. ອັນນີ້ເຮົາມາເຮັດເອົານີ້ Wanna try this? ເຂົ້າ ໝາກມ່ວງນີ້ກໍວ່າດອນໜຶ່ງວ່າຊັ້ນຊະ ເຂົ້າໜຽວເຮົານີ້ກໍດອນໜຶ່ງວ່າຊັ້ນຊະ. ເວລາເຮົາ ກໍເອົາມາໃຫ້ພໍ່ບ້ານຊີມເບິ່ງ ວ່າມັນຊິແຊບບໍ່. ເພິ່ນກໍວ່າແຊບ ເຂົ້າໜຽວມັນຍັງອ່ອນໆເລີຍ ເຂົ້າໜຽວມັນນຸ້ມໆອ່ອນໆ. ເອົາ ພວກເຈົ້າລອງເຮັດເດີ ໜຶ້ງເຂົ້າໃສ່ໝໍ້ຫຸງເຂົ້ານະ. ຄັນແມ່ນວ່າພວກເຈົ້າເຮັດໄດ້ ຖ້າເຮັດບໍ່ໄດ້ກໍໜຶ້ງເອົາເນາະ. ອັນນີ້ຄວາມສະດວກສະບາຍຢູ່ອາເມລິກາ.